ຂໍຄວາມສະຫງົບຮົ່ມເຢັນຈົ່ງມີແດ່ສາທຸຊົນທຸກທ່ານ. ມື້ນີ້ເປັນມື້ສຸດທ້າຍທີ່ຈະຢູ່ໃນອິນໂດເນເຊຍ ເພາະວ່າມື້ອື່ນຈະເດີນທາງກັບ. ສະນັ້ນຈຶ່ງຖືໂອກາດຖ່າຍທອດຕອນນັ່ງລໍຖ້າ ນັ່ງລໍຖ້າພໍ່ອອກຈະພາໄປຮ້ານກາເຟເນາະ. ປົກກະຕິອາຈານບໍ່ໄດ້ມັກສັນກາເຟ ແຕ່ວ່າຖ້າມີຄົນເຮັດໃຫ້ສັນກະສັນນະ. ຄັນເປັນກາເຟແບບລາວເຮົາ ເຊັ່ນກາເຟນົມເຢັນ ສັນ. ແຕ່ຖາມວ່າສັນກາເຟດຳໆບໍລິສຸດໄດ້ບໍ່? ກະໄດ້. ຫາກຈະໃຫ້ສັນປົກກະຕິ ບໍ່. ມື້ນີ້ຖືໂອກາດທັກທາຍສະບາຍດີອອກຕົນຍາດໂຍມ ພໍ່ແມ່ຄູບາອາຈານ ຂໍນ້ອມນະມັດສະການ. ໃນຂະນະນີ້ສັງຄົມບ້ານເຮົາ ຄະນະສົງກຳລັງຂຸ້ນຂ້ຽວໃນການຈັດກອງປະຊຸມ ເພື່ອຈະເຮັດໃຫ້ສຳເລັດ ທີ່ຈະມີການປະຊຸມສົງໃນທົ່ວປະເທດໃນເດືອນທັນວາ. ແຕ່ລະແຂວງ ແຕ່ລະເມືອງກໍພາກັນເລືອກຕັ້ງເອົາປະທານໃໝ່ ເພື່ອຈະມາບໍລິຫານຄະນະສົງໃນແຕ່ລະເມືອງ ແຕ່ລະແຂວງ. ເຮົາເຫັນຄູບາອາຈານເພິ່ນເດີນທາງໄປຮ່ວມແຕ່ລະບ່ອນແຕ່ລະແຫ່ງ ກໍຖືວ່າຂໍອະນຸໂມທະນາບຸນນຳຄູບາອາຈານ. ຂ້ານ້ອຍໃນນາມທີ່ເປັນຄົນທີ່ເດີນທາງໄປເລື້ອຍໆ ບໍ່ຄ່ອຍໄດ້ເຮັດໜ້າທີ່ວຽກງານຊ່ອຍຄູບາອາຈານ ກໍຂໍອະນຸໂມທະນານຳ. ແຕ່ວ່າມາຕ່າງປະເທດກໍມາໃນນາມອົງການສົງຄືກັນເນາະ ບໍ່ແມ່ນໄດ້ມາລ່ອນເລ່. ຕັ້ງແຕ່ວ່າຫຼັງຈາກປະຊຸມແລ້ວ ແມ່ອອກທີ່ເຄີຍຮູ້ຈັກກັນ ກໍຄືເຄີຍນິມົນຍາທ່ານພອງມາປະເທດອິນໂດເນເຊຍເມື່ອຫຼາຍປີກ່ອນ ປະມານ 11 12 ປີກ່ອນ ອາດຕະມາເຄີຍມາເລົ່າສູ່ເພິ່ນຟັງ ເພິ່ນກໍເລີຍນິມົນໃຫ້ມາພັກ ມາແວ່ຢາມ. ກໍມີສູນຂອງເພິ່ນເນາະ ເອີ້ນເປັນສູນຂອງພຸດທະສາສະໜາ ແບບຢູ່ງຽບໆ ຫາກແຕ່ວ່າຢູ່ໃນຕ່າງປະເທດ ກໍຄືວ່າຕ້ອງຢູ່ໃນຕຶກໃນອາຄານ. ນັ້ນກໍຄືເຫດການເລື່ອງທີ່ຄູບາອາຈານໃນປະເທດລາວເຮົາເພິ່ນພາກັນປະຊຸມໃນທົ່ວປະເທດ. ອອກຕົນຍາດໂຍມກໍຄົງຈະເຫັນ ມັນຈະມີພະປົກຄອງ ຝ່າຍປົກຄອງກໍບໍລິຫານຄະນະສົງ, ຝ່າຍເຜີຍແຜ່, ຝ່າຍທີ່ບໍ່ໄດ້ຢູ່ໃນອຳນາດການປົກຄອງນຳເຂົາ ກະຂົນຂວາຍໃນການສຶກສາພະທຳມະວິໄນ, ມີການຈາລິກທຸດົງ, ມີການທ່ຽວໄປສອນບ່ອນຫັ້ນບ່ອນນີ້, ສະແດງທຳ ຖ່າຍທອດ ຫຍັງເຮົາກໍເຫັນເປັນຂະບວນທີ່ຟົດຟື້ນໃນວົງການຄະນະສົງຂອງພວກເຮົາ. ອອກຕົນຍາດໂຍມກໍມີຫຼາຍທາງເລືອກ ວ່າຈະໄປເຄົາລົບສັດທາພະອົງໃດກໍໄປ. ບາງຄົນກໍສັດທາສະເພາະເຈາະຈົງ ຕ້ອງແມ່ນວັດນີ້ເທົ່ານັ້ນ ກໍແລ້ວແຕ່. ໂຍມບາງຄົນກໍສັດທາເບິດ ເຫັນຄູບາອາຈານອົງໃດຢູ່ໃນຄະນະບໍລິຫານປົກຄອງປະເທດຊາດບ້ານເມືອງ ວັດວາສາສະໜາ ກໍສັດທາ, ເຫັນພະເຜີຍແຜ່ກໍສັດທາ. ແຕ່ວ່າບາງຄົນບາງທ່ານ ເຜີຍແຜ່ ໄປສັດທາແຕ່ພະເຜີຍແຜ່ທີ່ເດີນທຸດົງ ທີ່ເທດ ກໍແລ້ວແຕ່ ແລ້ວແຕ່ຄວາມມັກຂອງຄົນເນາະ. ບໍ່ມີການບັງຄັບໃຜ ໃຜຈະສັດທາໃຜກໍແລ້ວແຕ່. ນັ້ນກໍຄືວົງການຄະນະສົງລາວເຮົາ. ສ່ວນເຫດການທີ່ເປັນມົງຄົນອີກຢ່າງໜຶ່ງນັ້ນກໍຄືການສະເດັດເຢືອນປະເທດລາວຂອງເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນ ກະເຫັນໄດ້ເຖິງກິລິຍາມາລະຍາດອັນງົດງາມຂອງເຈົ້າຍິງ ສາມາດບົ່ງບອກໃຫ້ຮູ້ເຫັນເຖິງລັກສະນະຂອງຄວາມເປັນກຸລະສະຕີ ໃຫ້ເຫັນວ່າງົດງາມສ່ຳໃດ ສະຫງ່າງາມສົມກັບເປັນເຈົ້າຍິງ ເພື່ອສ້າງສາຍພົວພັນ ເສີມສ້າງສາຍພົວພັນສັນທະວະໄມຕີລະຫວ່າງປະເທດຍີ່ປຸ່ນ ແລະ ປະເທດລາວ. ເຫັນການຕ້ອນຮັບຂອງປະທານປະເທດ ຂອງ ນາຍົກລັດຖະມົນຕີ ແລະ ລັດຖະບານລາວໂດຍລວມ ກໍຕ້ອນຮັບຢ່າງສົມກຽດ ເປັນນິມິດໝາຍທີ່ດີ ໃຫ້ເຫັນເຖິງຄວາມງົດງາມ ຄວາມມີໄມຕີຈິດມິດຕະພາບ ລັກສະນະທີ່ສະແດງອອກທາງການທູດ ເປັນການເຊື່ອມສຳພັນທະໄມຕີທາງການທູດ ໂດຍມີເຈົ້າຍິງເປັນຕົວເຊື່ອມ ໃຫ້ເຫັນ ຜູ້ໃດກໍຍ້ອງຍໍສັນລະເສີນ ແຊສ່ອງສາທຸການວ່າ ນີ້ຄືຄວາມງົດງາມຂອງປະເພນີວັດທະນະທຳລາວເຮົາແດ່ ຂອງປະເພນີວັດທະນະທຳຍີ່ປຸ່ນແດ່. ຕາມປົກກະຕິແລ້ວ ລັກສະນະຂອງຄົນຍີ່ປຸ່ນ ເວລາເຂົາເຈົ້າທັກທາຍກັນ ກໍຈະກົ້ມຫົວລົງ ຄຳນັບກັນ ສະແດງເຖິງມາລະຍາດອັນດີງາມ. ແຕ່ເມື່ອມາເມືອງລາວ ເພິ່ນກໍຍົກມືໄຫວ້ ພວກເຮົາທັງຫຼາຍກໍຍົກມືໄຫວ້ເພິ່ນແດ່ເນາະ. ເຫັນເພິ່ນຍົກມືໄຫວ້ ເຮົາກໍໄຫວ້ເພິ່ນຄືນແດ່ ບໍ່ແມ່ນເຫັນເພິ່ນໄຫວ້ຢູ່ຜູ້ດຽວ ເຮົາລະເຮັດອັນນະ ມືແຂງເກເລ ຫຍັງກໍບໍ່ຄືແລ້ວເນາະ. ບາງອັນອາດຕະມາກໍສັງເກດນະ ເຈົ້າຍິງຍົກມືໄຫວ້ ເຮົາເຮັດແຂນຊີ້ລົງຢູ່ກໍບໍ່ຄື ເພິ່ນຍົກມືໄຫວ້ ເຮົາກໍຍົກມືໄຫວ້ເພິ່ນ ມັນຈັ່ງຄື. ຄັນວ່າຊັ້ນມັນກໍບໍ່ຄືແລ້ວເນາະ. ອັນນີ້ເວົ້າເພື່ອໃຫ້ສັງເກດຊ່ວຍກັນເນາະ. ອັນນີ້ ແລ້ວກໍເພິ່ນນຸ່ງສິ້ນລາວເຮົາ ເພິ່ນບ່ຽງແພ ກິລິຍາມາລະຍາດໃນການຍ່າງ ການນັ່ງ ການງວກໜ້າຫຼຽວຫຼັງ ການຍິ້ມ ແລ້ວກໍເພິ່ນວາງມືພິເສດ ແມ່ນວາງຄືຄູບາ ມືປະສານກັນຢູ່ທາງໜ້າ ສະແດງເຖິງຄວາມສະຫງົບ ສະແດງເຖິງຄວາມລະມັດລະວັງ. ຢ່າງໜ້ອຍແຟຊັ່ນຂອງຄູບາເນາະ ແຟຊັ່ນໃນການວາງມືຂອງຄູບາກໍບໍ່ໄດ້ຕົກຍຸກ ຂະໜາດເຈົ້າຍິງເພິ່ນກໍຍັງວາງມືຄືກັນ ກໍຖືວ່າເປັນເລື່ອງດີ. ນັ້ນຄືການວາງມືຂອງເພິ່ນ ເວລາເພິ່ນນັ່ງ ເວລາເພິ່ນຍິ້ມ ເວລາເພິ່ນຫົວ ສາຍຕາ ກໍຖືວ່າບົ່ງບອກໃຫ້ເຫັນເຖິງຄວາມມີມາລະຍາດອັນງົດງາມ. ນອກຈາກນັ້ນແລ້ວກໍຍັງມີສິລິໂສມອັນງົດງາມ ກໍບໍ່ເຖິງວ່າງາມຄືກັນກັບນາງງາມຈັກກະວານ ແຕ່ວ່າຫາກງາມໃນຮູບແບບຂອງເພິ່ນນັ້ນແຫຼະ ທີ່ຊື້ຂາຍບໍ່ໄດ້ນະ ກໍສົມກັບເປັນເຊື້ອພະວົງເນາະ. ແລ້ວກໍມີເຫດການຫຼາຍໆຢ່າງເກີດຂຶ້ນໃນໂລກອັນນີ້ ຝ່າຍເມືອງຈີນນະ ພະມະຫາກະສັດໄທກໍໄປຢ້ຽມຢາມປະເທດຈີນ ກໍເຫັນໄດ້ເຖິງຄວາມສຳພັນອັນງົດງາມຂອງຈີນ ແລະ ໄທນະ. ເຮົາຈະຄິດວ່າເລື່ອງຂອງເພິ່ນໄປຢາມກັນ ເປັນເລື່ອງຂອງເພິ່ນ ບໍ່ກ່ຽວກັບເຮົາ ທີ່ຈິງກ່ຽວກັນເນາະ. ຈີນກັບໄທຜູກສຳພັນທະໄມຕີກັນ ແລ້ວເປັນຫຍັງບາດນີ້? ໄທຂາຍເຂົ້າໃຫ້ຈີນ ຈີນສາມາດສ້າງທາງລົດໄຟຜ່ານໄທໄປຮອດທາງພຸ້ນ ໄປຮອດ ຜ່ານໄປທາງເມືອງໄທ. ບາດນີ້ລາວໄດ້ຈັ່ງໃດບາດນີ້? ສົມມຸດວ່າລາວຈະສົ່ງສິນຄ້າຈາກລາວໄປ ຜ່ານລົດໄຟໄປຮອດບ່ອນທີ່ມັນໄກສຸດ ກໍໄດ້ຄືກັນ. ຄັນເຮົາເບິ່ງໃນລັກສະນະແບບຫຼັກປະຕິດຈະສະມຸບປະບາດ ເຮົາຈະເຫັນສັງຄົມໂລກມະນຸດນີ້ມີຄວາມກ່ຽວຂ້ອງເຊື່ອມໂຍງກັນ. ໃນຂະນະທີ່ເຈົ້າຍິງມາຢ້ຽມຢາມເມືອງລາວ ສ້າງສັນທະວາໄມຕີ ສົ່ງເສີມສາຍພົວພັນການທູດ 70 ປີບໍ ຂອງລາວ ແລະ ຍີ່ປຸ່ນ ເປັນມິດໄມຕີອັນດີງາມ. ຝ່າຍຈີນຜິດກັນກັບຍີ່ປຸ່ນອີກບາດນີ້ ກໍເຫັນແນວແປກໆເນາະ. ບໍ່ແມ່ນຈີນຜິດກັບຍີ່ປຸ່ນ ຍີ່ປຸ່ນຫັ້ນນະ ແບບນາຍົກລັດຖະມົນຕີຍີ່ປຸ່ນ ມີລັກສະນະແບບຕອບໂຕ້ກັບຈີນ ຄ້ານອຳນາດກັນລະຫວ່າງອາເມລິກາກັບຣັດເຊຍ ຍີ່ປຸ່ນກໍບໍ່ຖິ້ມຣັດເຊຍ ຍີ່ປຸ່ນກໍບໍ່ຖິ້ມອາເມລິກາ ແຕ່ກໍໄປກວນຈີນອີກ. ໂອ້ ມັນກໍແປກເວີຍ ທັງເຈົ້າຍິງມາສ້າງສາຍສຳພັນອັນດີກັບລາວ ລາວກັບຈີນພະຖືກັນອີກບາດນີ້. ເອົາ ຈັກຊິຜິດໃຜກັນແຫຼະ ທີ່ຈິງນະບໍ່ຄວນຜິດກັນເນາະ. ຄວາມບໍ່ເຂົ້າໃຈກັນເລັກໆນ້ອຍໆກໍຖືກັນ. ໃນຄວາມເປັນຈິງໃນອາດຕະມາ ຄວາມເປັນຈິງນີ້ ອາດຕະມາຢາກໃຫ້ໂລກນີ້ມີສັນຕິພາບຮ່ວມກັນ. ອາເມລິກາກໍບໍ່ຜິດກັບຈີນ ຈີນກໍບໍ່ຜິດກັບອາເມລິກາ ອາເມລິກາກໍບໍ່ຄວນຈະຜິດກັບຣັດເຊຍ ແລະ ຕ່າງຄົນຕ່າງອັນນະ ສ້າງສາພັດທະນາປະເທດຊາດຂອງຕົນເອງໃຫ້ຈະເລີນ ໃຫ້ມີສັນຕິພາບ ຈະດີກວ່າຈະຫັນປາຍປືນໄປໃສ່ກັນນະ. ຄວນຈະມີສັນຕິພາບໃນໂລກນີ້ ຄວນສູ້ກັນຢ່າງສັນຕິວິທີ ບໍ່ແມ່ນສູ້ກັນດ້ວຍອາວຸດຍຸດໂທປະກອນຕ່າງໆ. ຄວນເຈລະຈາກັນທາງການທູດ ໃຫ້ເກີດສັນຕິພາບໃນໂລກອັນນີ້. ໃນຂະນະດຽວກັນ ເຫດການທີ່ພົ້ນເດັ່ນຂອງວົງການພະສົງໂດຍລວມແມ່ນພະພຸດທະສາສະໜາ, ໂດຍສະເພາະແມ່ນປະຊາຊົນ ໂດຍສະເພາະແມ່ນພະສົງສາມຊາດນະ. ສາມຊາດນີ້ໝາຍເຖິງໃຜ? ໝາຍເຖິງລາວ, ຫວຽດນາມ, ໄທ ແລະ ອາເມລິກາ ກຳລັງເດີນທຸດົງຈາລິກສະແຫວງບຸນຢູ່ສະຫະລັດອາເມລິກາ. ເຂົາເອີ້ນວ່າເປັນການເດີນແບບ Walk for Peace. ໃນຫັ້ນມີຄະນະສົງລາວຢູ່ສີ່ອົງ. ຂ້ານ້ອຍກໍຂໍອະນຸໂມທະນາ. ມີຄົນທີ່ຂ້ານ້ອຍຮູ້ຈັກເກືອບເບິດຢູ່ໃນຫັ້ນເນາະ. ມີມະຫາດຳນີ້ກໍຮູ້ຈັກນະ, ມະຫາດຳຮູ້ຈັກ, ອາຈານດວງພະເນດກໍເຄີຍເຫັນເພິ່ນ, ອາຈານອອນຕາກໍຢູ່ອິນເດຍແຕ່ກີ້. ມີແຕ່ອາຈານໃຫຍ່ຜູ້ໜຶ່ງເນາະ, ອາຈານຄຳວັນນະ, ອາດຈະບໍ່ເຄີຍເຫັນເພິ່ນ, ແຕ່ເພິ່ນເປັນຜູ້ນຳໜ້າພາທາງ, ອາຍຸເພິ່ນ 72 ປີ, ເພິ່ນກໍເດີນທຸດົງຮ່ວມເຂົາຢູ່ສະຫະລັດອາເມລິກາ. ແລ້ວກໍສ່ວນທີ່ເປັນອາເມລິກາທີ່ຮ່ວມຢູ່ນຳຫັ້ນ ອາດຈະແມ່ນຜູ້ທີ່ເປັນໂຍຄີ ບໍ່ໄດ້ແຖຜົມ, ເພິ່ນໃສ່ສີແບບສີແດງໆ ແບບພະທິເບດ, ຍ່າງນຳຫຼັງໝູ່ເປັນພໍ່ອອກ ຫຼືວ່າເພິ່ນຖືສິນແປດ ເຮົາກໍບໍ່ຮູ້. ແຖມມີໝາຕົວໜຶ່ງ ເດີນເພື່ອສັນຕິພາບ. ການສ້າງສັນຕິພາບທີ່ແທ້ຈິງຄວນຈະສ້າງແບບນັ້ນ, ແບບຍ່າງໄປແບບສະຫງົບຮົ່ມເຢັນ, ເຊີນຊວນຄົນໃຫ້ມອງເບິ່ງ ໃຫ້ເຫັນ ໃຫ້ທັດສະນາ ໃຫ້ເກີດສັນຕິພາບພາຍໃນຈິດໃຈ. ອາດຕະມາເຫັນແລ້ວວ່າ ແມ້ວ່າຈະເດີນທຸດົງຢູ່ອາເມລິກາ ເຂົາກໍຍັງຍອມຮັບ. ອາເມລິກາເປີດທາງໃຫ້ ແຕ່ລະລັດ ແຕ່ລະລັດທີ່ເພິ່ນຜ່ານໄປ ຄົນກໍມາອະນຸໂມທະນາ ແລ້ວກໍຫວັງຢ່າງຍິ່ງວ່າ ສົມມຸດວ່າໃນອະນາຄົດພາຍພາກໜ້າ ໃນປະເທດລາວເຮົາ ຖ້າຈະເດີນທຸດົງໄປທຸກເຂດ ທຸກແຂວງ ຄົງຈະບໍ່ມີພໍ່ແມ່ປະຊາຊົນ ຫຼືວ່າອຳນາດການປົກຄອງໃດໆ ຈະອອກມາສະກັດກັ້ນ ຫຼືວ່າຫ້າມເອົາໄວ້. ແມ້ຕັ້ງແຕ່ຢູ່ອາເມລິກາກໍຍັງເດີນໄດ້, ເປັນປະເທດທີ່ບໍ່ໄດ້ນັບຖືພຸດທະສາສະໜາ. ປະເທດລາວເຮົານັບຖືພຸດທະສາສະໜາ. ຂໍໃຫ້ມີການເດີນແບບນີ້ຍອມຮັບໃນທົ່ວສັງຄົມລາວ ກໍຄົງຈະເປັນການດີ. ອາດຕະມາໄດ້ເບິ່ງເຫັນຄລິບຂອງອາຈານເພິ່ນ, ເພິ່ນເດີນທຸດົງຢູ່ອາເມລິກາ, ເຫັນຍາມໃດກໍໃຈມັນ ໂອ້ ເກີດຄວາມປື້ມປີຕິຍິນດີຢ່າງຍິ່ງ, ຈົນຄິດວ່າ ໂອ້ ສັກວັນໜຶ່ງຖ້າເພິ່ນມີໂຄງການເດີນແບບນີ້ເລື້ອຍໆທຸກປີ, ຢາກໄປຮ່ວມຍ່າງຢູ່ອາເມລິກາເດ້ ຄືຊິຄັກ. ນີ້ ເຮັດໃຫ້ອາດຕະມາໄດ້ເປີດໂລກະທັດໄປອີກຕື່ມຂັ້ນໜຶ່ງຢູ່ ເພິ່ນວ່າ ການເດີນທຸດົງ ຫຼືວ່າການຈາລິກທຳນີ້ ບໍ່ພຽງແຕ່ສາມາດຍ່າງໄດ້ຢູ່ໃນປະເທດໄທ, ປະເທດລາວ, ປະເທດທີ່ນັບຖືພຸດທະສາສະໜາ, ແມ້ແຕ່ອາເມລິກາກໍຍັງເຂົາໃຫ້ຍ່າງໄດ້. ອາດຕະມາເຄີຍໄປຈຳພັນສາຢູ່ປະເທດຝຣັ່ງ 3 ເດືອນ ປີ 2006. ພໍອອກຢູ່ປະເທດຝຣັ່ງ ຫຼັງຈາກທີ່ຈຳພັນສາແລ້ວ ເພິ່ນນິມົນໃຫ້ຢູ່ຕໍ່. ອາດຕະມາບອກວ່າ ໂອ້ ບໍ່ຢາກຢູ່ຕໍ່. ເພິ່ນຖາມວ່າ ເປັນຫຍັງອາຈານ? ໃຫ້ຄຳຕອບເພິ່ນວ່າ ອາດຕະມາຍັງບໍ່ທັນຢຸດການເດີນທາງ. ອາດຕະມາຍັງສະແຫວງຫາຄວາມຮູ້ ຍັງຝຶກຕົນເອງຢູ່. ພໍອອກເພິ່ນຖາມວ່າ ອາຈານຢາກໄດ້ຫຍັງ? ອາຈານຢາກຮຽນຫຍັງ? ຂ້ານ້ອຍຈະໄປຕິດຕໍ່ບ່ອນຮຽນໃຫ້. ອາດຕະມາກໍໄດ້ຕອບວ່າ ຢູ່ປະເທດຝຣັ່ງນີ້ ສາມາດເຂົ້າໄປນັ່ງສະມາທິຢູ່ໃນພູໄດ້ບໍ່? ສາມາດໄປນັ່ງສະມາທິຢູ່ຕາມທົ່ງໄຮ່ທົ່ງນາໄດ້ບໍ່? ໄປສະແຫວງຫາຄວາມສະຫງົບໃນພູຜາປ່າດົງ ຖ້ຳພູຄູຫາໄດ້ບໍ່? ພໍອອກວ່າ ບໍ່ໄດ້ ວ່າຊັ້ນ. ນັ້ນຄືສາເຫດທີ່ອາດຕະມາບໍ່ຢູ່ຕໍ່ປະເທດຝຣັ່ງຕອນນັ້ນ, ທັງໆທີ່ວ່າເພິ່ນຈະເຮັດໜັງສືໃຫ້. ແຕ່ວ່າເມື່ອມາເຫັນຄະນະສົງສາມສີ່ປະເທດ ລາວ, ໄທ, ຫວຽດນາມ ແລະ ອາເມລິກາ ເດີນຈາລິກເພື່ອສັນຕິພາບຢູ່ອາເມລິກາ, ເຮັດໃຫ້ອາດຕະມາມີກຳລັງໃຈວ່າ ຢູ່ຕ່າງແດນກໍສາມາດທີ່ຈະຝຶກຕົນ, ຝຶກຈິດ, ຝຶກໃຈ, ສ້າງສັນຕິພາບໃຫ້ເກີດຂຶ້ນ ແລະ ສາມາດເຜີຍແຜ່ພຸດທະສາສະໜາ ໃຫ້ເປັນທີ່ປະຈັກແຈ້ງໃນສາຍຕາຂອງສາກົນໄດ້ເຊັ່ນດຽວກັນ. ສະນັ້ນ ຕໍ່ກັບເຫດການທີ່ເກີດຂຶ້ນ ເລື່ອງຂອງເຈົ້າຍິງມາຢ້ຽມຢາມເມືອງລາວແດ່ ເລື່ອງຂອງສາຍພົວພັນການທູດລະຫວ່າງປະເທດນັ້ນນີ້ແດ່ ຄວາມຂັດແຍ່ງນັ້ນນີ້ແດ່ ທັງຫຼາຍທັງປວງເຫຼົ່ານັ້ນ ອາດຕະມາຖ້າອະທິຖານໄດ້ ຢາກໃຫ້ເກີດສັນຕິພາບຫຼາຍກວ່າທີ່ຈະເກີດຂໍ້ຂັດແຍ່ງ ຢາກໃຫ້ໂລກນີ້ມີແຕ່ຮອຍຍິ້ມ ເໝືອນດັ່ງບົດເພງລາວເຮົາ ທີ່ແມ່ອອກມາລາວັນເພິ່ນຮ້ອງເພງ ຢາກໃຫ້ໂລກນີ້ມີແຕ່ຮອຍຍິ້ມ ເຈົ້າຍິ້ມຂ້ອຍຍິ້ມ ຕ່າງຄົນຕ່າງຍິ້ມດ້ວຍຄວາມສຸກໃຈ. ເຮົາຈະເປັນຄົນທີ່ມາຈາກຕ່າງຊາດຕ່າງພາສາໃດໆກໍຕາມ ມີເປົ້າໝາຍດຽວກັນຄືສັນຕິພາບ ມີເປົ້າໝາຍດຽວກັນຄືຄວາມສຸກຄວາມສະຫງົບ ແຕ່ຄວາມສະຫງົບທີ່ແທ້ຈິງສາມາດສ້າງຂຶ້ນພາຍໃນຈິດໃຈຂອງເຮົາ ແລ້ວກໍແຜ່ໄພສານໄປທົ່ວທຸກສາລະທິດ ສູ່ຄົນອ້ອມຂ້າງ ສູ່ປະເທດຊາດບ້ານເມືອງ ສູ່ສັງຄົມໂລກອັນນີ້. ທີ່ສຳຄັນທີ່ສຸດ ຢາກໃຫ້ເຮົາຫັນມາເບິ່ງຕົວເອງ ຫັນມາຝຶກຕົວເອງໃຫ້ເປັນຜູ້ທີ່ມີຄວາມຢາກໄດ້ໜ້ອຍລົງ ຄວາມເຫັນແກ່ຕົວໜ້ອຍລົງ ເພື່ອແບ່ງປັນຄວາມຢາກໄດ້ອັນນັ້ນໃຫ້ຄົນອື່ນທີ່ເຂົາກໍຢາກໄດ້ຄືກັນ ໂດຍການທີ່ບໍ່ບຽດບຽນ ໂດຍການທີ່ບໍ່ເອົາປຽບເອົາລັດ ໂດຍການທີ່ບໍ່ສໍ້ໂກງ. ໃນນາມທີ່ເຮົາເປັນຜູ້ທີ່ມີໂອກາດຫຼາຍກວ່າຄົນອື່ນ ກໍຢ່າຄວ້າໂອກາດນັ້ນເອົາໄວ້ຫຼາຍຈົນເກີນໄປ ຈົນບໍ່ປ່ອຍໂອກາດໃຫ້ຄົນອື່ນນະ. ປະຊາຊົນຄົນໃນຊາດຄວນຈະໄດ້ຮ່ວມກັນຊື່ນຊົມສິ່ງທີ່ມີຢູ່ໃນປະເທດຊາດບ້ານເມືອງເທົ່າໆກັນ ປະເທດຊາດບ້ານເມືອງຈຶ່ງຈະສະຫງົບຮົ່ມເຢັນ ເໝືອນກັນກັບຄຳຂວັນຂອງປະເທດລາວເຮົາວ່າ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ. ມີຄວາມເອກະພາບເກີດຂຶ້ນ ສັງຄົມສະຫງົບຮົ່ມເຢັນເກີດຂຶ້ນ ແຕ່ລະຄົນມີຄວາມເປັນເອກະພາບໃນການຢູ່ຮ່ວມກັນ ແຕ່ລະຄົນມີໂອກາດໃນການໄດ້ຮັບໂອກາດທີ່ດີງາມຮ່ວມກັນ ຈຶ່ງຈະເປັນສັງຄົມນິຍົມ ກໍຄືແຕ່ລະຄົນນິຍົມຊົມຊອບເຂົ້າໃຈເຊິ່ງກັນແລະກັນ. ນີ້ກໍເປັນເປົ້າໝາຍໃນທາງໂລກ ເປົ້າໝາຍທາງທຳຄືແຕ່ລະຄົນມີຄວາມສະຫງົບຮົ່ມເຢັນ. ກໍຂໍກ່າວພຽງຕັ້ງແຕ່ເທົ່ານັ້ນ. ມື້ອື່ນກໍເດີນທາງກັບຮອດປະເທດລາວ. ຫວັງຢ່າງຍິ່ງວ່າການຖ່າຍທອດມື້ນີ້ຄົງຈະມີຫຍັງດີໆ ສຳລັບອອກຕົນຍາດໂຍມທີ່ມາເບິ່ງ. ເຖິງແມ່ນວ່າຈະເປັນການເວົ້າແບບໄປເລື້ອຍໆ ທັງການເມືອງແດ່ ທັງທຳມະແດ່ ແຊກທັງນັ້ນແຊກທັງນີ້ແດ່ ແຕ່ຫວັງວ່າຄົງຈະນຳມາເຊິ່ງຄວາມເຂົ້າໃຈ. ຢ່າງໜ້ອຍກໍເຂົ້າໃຈອາດຕະມາແດ່ ເວລາທີ່ອາດຕະມາເວົ້າທຳມະ. ຢ່າຊິຄິດວ່າອາຈານໄຊຍະເດດນັ້ນເວົ້າແຕ່ຄົນອື່ນຫຼາຍ. ບາງຄົນເຂົ້າໃຈທຳມະຕ້ອງເຂົ້າໃຈໂລກ, ເຂົ້າໃຈທຳມະຕ້ອງເຂົ້າໃຈຄວາມໝາຍທີ່ສະແດງອອກໃນພາສາທີ່ເປັນແບບພາສາເວົ້າ, ບໍ່ແມ່ນພຽງຕັ້ງແຕ່ອ່ານຈາກຕຳລາເທົ່ານັ້ນ ຈຶ່ງເອີ້ນວ່າທຳມະ, ບໍ່ແມ່ນ. ຖ້າການຖ່າຍທອດ, ຖ້າການເວົ້າທີ່ເປັນໄປເພື່ອຄວາມສະຫງົບຮົ່ມເຢັນ, ເພື່ອຄວາມຜາສຸກ, ສະແດງວ່າກໍເຮັດຕາມເສັ້ນທາງທຳຂອງພະບໍລົມສາດສະດາສຳມາສຳພຸດທະເຈົ້າ. ທ້າຍທີ່ສຸດຂໍອວຍໄຊໃຫ້ພອນໃຫ້ແກ່ທຸກທ່ານທີ່ເຂົ້າມາເບິ່ງຖ່າຍທອດນີ້ ໃຫ້ມີແຕ່ຄວາມສະຫງົບຮົ່ມເຢັນ. ຂໍຈະເລີນພອນ.